ລີ. ນີ້ມາຍ່າງ ກໍພາຍ່າງມາເລາະອັນນ່າ ເຂດບ້ານຝາຍເນາະ ສວຍງາມດີ. ມາເລາະ ມື້ນີ້ວັນຈັນ ມາເລາະ ເປັນຈັ່ງໃດສະພາບເຂົ້າເຂດພລາຊານີ້ ຂອງເກົາຫຼີນີ້ ແຕ່ເກົ່ານີ້ດັງນະ ແຕ່ວ່າມື້ນີ້ກໍງຽບ ງຽບເຫງົາ ເພາະວ່າມັນໂຄວິດເນາະ. ແລ້ວກໍແຖວນີ້ມັນມີແຕ່ມືຖືນະ ຫຼາຍ ຊຳຊຸງ. ໂອ້ ສະຕາກອບກໍມີ ຂາຍໄມ້ກອບເນາະ. ເຟີນິເຈີຕ່າງໆ ໂອ້ ເຟີນິເຈີກໍມີ ໂອ້ ງາມເນາະ. ຍຸກໂຄວິດນີ້ ໝູນລ້ຽງຫຍິບເບາະ ຍັງຫຍິບຢູ່ນີ້ ຫຍິບມາແຕ່ໃດແຕ່ໃດແຕ່ໃດແລ້ວ ຍັງຫຍິບຢູ່ນີ້ ຫຍິບເບາະດີແທ້ບັດນີ້. ຄົນຫວຽດ ສ່ວນຫຼາຍກຸ່ມນີ້ເປັນກຸ່ມຫວຽດ. ຍ່າງເລາະຊິ ໂອ້ ມີແຕ່ຮ້ານຂາຍມືຖື ຮ້ານຂາຍຂອງກິນແຖວນີ້. ແຕ່ເກົ່ານີ້ມີເຮືອນຫວຽດເຕັມເລີຍ ນີ້ເປັນງານທຸລະກິດແລ້ວ ສາວຊຳຊຸງ. ງານເລື່ອງທຸລະກິດກໍຍັງຂາຍມືຖື ມືຖືກໍຍັງເຕັມຢູ່ເນາະ. ຈີນບຸກຫຼາຍ ຈີນນະ ຕະຫຼາດຈີນຫຼາຍ. ນີ້ແຫຼະ ພາເບິ່ງແບບຄ່າວໆ ແບບເລັກໆນ້ອຍໆນະ ແຖວບ້ານຝາຍນີ້ ມີຮ້ານອາຫານ ຂາຍອາຫານ. ຄົນລ້ຽງເອົາຫັນໂອນເງິນເລີຍເດ້ ໂອ້ ມີໂອນເງິນໂອນຄຳໄດ້ແລ້ວ. ໂອ້ ລົດເລັກຫຼາຍ ທຶບດີເວີຍ. ອັນຟາດ ໂອ້ ຄັກໆໆ ທຶບດີ. ນີ້ມັນມີແຕ່ຮ້ານຂາຍມືຖືຂອງຈີນຫຼາຍເລີຍ ເຕັມ. ລົງໄປນີ້ເປັນສະລັມ ດຽວນີ້ມັນບໍ່ເປັນສະລັມ ມັນເປັນ ແຕ່ກີ້ເປັນສະລັມ ຄົນຫວຽດຢູ່ຫຼາຍໆ ນີ້ມັນບໍ່ເປັນສະລັມແລ້ວ ເປັນຮ້ານຂາຍ. ສະອອນເດ້ເນາະ. ເອົາ ຮອດນີ້ກໍຊິຂໍຈົບຄລິບໄປພຽງເທົ່ານີ້ເດີ. ຝາກກົດແຊ ກົດຊັບ ກົດຕິດຕາມໃຫ້ແດ່ເດີ ກົດໄລໃຫ້ແດ່ເດີ. ຂອບມຸກຂອບໃຈທີ່ເບິ່ງຊົມ.